ສະບາຍດີພີ່ນ້ອງ ສະບາຍດີທຸກຄົນ. ມື້ນີ້ເຮົາຊິເດີນທາງໄປບ້ານໂພນຕານ ໄປຮັບເຈົ້າສາວ ເອົາເຂີຍໄປສູ່ ເອົາເຈົ້າສາວເມືອເຮືອນພີ່ນ້ອງເອີຍ. ມື້ນີ້ງານແຕ່ງຫຼານຊາຍ ກໍເລີຍວ່າໄດ້ມີໂອກາດໄດ້ມາບ້ານໂພນຕານພີ່ນ້ອງ. ນີ້ກໍຄືພາບບັນຍາກາດຢູ່ທີ່ບ້ານໂພນຕານ ກຳລັງແຕ່ງໂຕໃຫ້ກັບເຈົ້າບ່າວ ເພື່ອເຂົ້າໄປເຮືອນເຈົ້າສາວ ແລະ ເພື່ອເອົາເຈົ້າສາວເມືອເຮືອນນີ້ພີ່ນ້ອງ. ເອົາເຈົ້າສາວເມືອໄວ້ຢູ່ເຮືອນບ້ານ ເມືອລ້ຽງຍ່າ ເມືອລ້ຽງປູ່. ກໍເລີຍວ່າແຕ່ງໜ້າແຕ່ງໂຕໃຫ້ຫຼານຊາຍເນາະ. ຕອນນີ້ກຳລັງກະກຽມເຂົ້າສູ່ເຮືອນເຈົ້າສາວ. ບັນດາພໍ່ແມ່ພີ່ນ້ອງທີ່ເດີນທາງມາຮ່ວມກັນກໍມີຫຼາຍຄົນເນາະ ລູກຫຼານ ຊາວໜຸ່ມໄວໜຸ່ມ ແລ້ວກໍມາຮ່ວມຍິນດີ ສະແດງຄວາມຍິນດີກັບເຈົ້າບ່າວໃນງານນີ້. ນີ້ກໍຄືການຮັບຕ້ອນຂອງເຖົ້າແກ່ເນາະ ຮັບເຂີຍວ່າຊັ້ນລະ. ເຮົາມາບ້ານເພິ່ນ ເພິ່ນກໍຕ້ອງຮັບເຮົາເປັນທຳມະດາ ມີເຫຼົ້າປ່ອງ ສິ້ນຜືນແພວາ ແລ້ວກໍໄກ່ຕົ້ມໜຶ່ງໂຕພີ່ນ້ອງ. ເຮົາກໍມາຮັບ ແມ່ນ້ອງເອີຍ ຂວັນຮັບສູ່. ເອົາເດີ ຊິໄດ້ເຂົ້າບັດນີ້. ມາເຈົ້າຈັງລັດເນາະ ບໍ່ຢາກ ເອົ້າ ມາເຈົ້າເຮັດອີ່ຫຍັງນີ້ຮະ? ສະນາເດີ ສະນາເດີ ຮັບຕ້ອນ ຮັບຕ້ອນ. ບໍ່ພໍບໍ່ຈັກ ໃຫ້ເທົ່ານີ້ກິນກ່ອນ. ອ້າວ ແນວນີ້ເນາະ ຍື່ນຊອງແລ້ວປົບໂລດ. ເປີດບໍ່? ສະບາຍດີ ສະບາຍດີ. ເອົາ ລາວຢືນຖ້າ ໂອ້ຍ ກ່ຽວຄັກແລ້ວບັດນີ້ ເພິ່ນຊິກ່ຽວແລ້ວບັດນີ້ ເພິ່ນໃສ່ກ່ຽວເດ້ ກ່ຽວດອງເນາະ. ບໍ່ມີແນວຮ້ອງບໍ່? ໃຫ້ເຫັນ ເຫັນ ເອົາເຫັນມາໃຫ້ແດ່ ເຫັນ ກ້ອນຫີນລູກ ກ້ອນຫີນ. ນ້ອຍໆ ໃຫຍ່ໆ ກໍເອົາລູກເຂີຍນີ້ແຫຼະພີ່ນ້ອງ. ມື້ນີ້ເພິ່ນຊິໄດ້ຈູງເຂີຍຂຶ້ນເຮືອນ ໄປຮັບເອົາລູກສາວ ໄດ້ຮັບຢູ່ໃນປະຕູບ້ານເດ້ພີ່ນ້ອງເອີຍ. ຮັບຮອດປະຕູສ້ວມ ປະຕູສ້ວມກໍຄືປະຕູຫ້ອງນອນນັ້ນແຫຼະພີ່ນ້ອງ. ຊິໄດ້ເອົາເຂີຍເຂົ້າໄປຮັບເອົາເຈົ້າສາວເນາະ ເຈົ້າພາບຝ່າຍຊາຍເຮົາມາເດີນທາງມາຈາກບ້ານບຶງຊ້າງ ມາຮັບເອົາເຈົ້າສາວເນາະ. ໃນການຂຶ້ນເຮືອນຂອງເພິ່ນເນາະ ກ່ອນຊິມີການຂຶ້ນເຮືອນ ເພິ່ນກໍຈະມີເອົາຫີນມາຮອງ ຮອງອັນຕີນລູກເຂີຍຫັ້ນແຫຼະເນາະ ແລ້ວກໍເອົາໃບຄູນໃບຍໍມາປົກ ແລ້ວກໍຫົດດ້ວຍນ້ຳຂີ້ໝິ່ນ ຫຼືວ່ານ້ຳຫອມເນາະ ຈູງເຂີຍຂຶ້ນເຮືອນ. ເພິ່ນຈະໃຊ້ກ່ຽວເດີ ທາງພີ້ເດີ ເພິ່ນຈະໃຊ້ກ່ຽວ ຕ່າງກັບທາງບ້ານເຮົາ ບ້ານເຮົາຊິໃຊ້ມີດສີໜາກເນາະ. ມີດສີໜາກເປັນສິ່ງທີ່ໜີບພູໜີບໝາກຂອງຜູ້ເຖົ້າຫັ້ນນະພີ່ນ້ອງ ເພິ່ນກໍຈະໃຊ້ທາງນັ້ນ ແຕ່ວ່າທາງນີ້ຈະໃຊ້ກ່ຽວ ເພື່ອກ່ຽວດອງ ສະແດງເຖິງຄວາມກ່ຽວດອງ ຄວາມສຳພັນໄມຕີເນາະ. ກ່ຽວ ຈະເອົາກ່ຽວຈູງເຂີຍຂຶ້ນເຮືອນ. ອັນນີ້ເຈົ້າສາວ ໂສມໜ້າຂອງເຈົ້າສາວ ກະເປັນຜູ້ຈົບຜູ້ງາມພີ່ນ້ອງ ຊາວບ້ານໂພນຕານເຮົາ ກະມາເປັນຫຼານໃພ້ຂອງບ່າວບ້ານນອກມື້ນີ້ເນາະ. ທາງເຈົ້າບ່າວເຮົາກໍບໍ່ໄດ້ກຽມຫຍັງມາ ກໍເລີຍວ່າມານຸ່ງຜ້າຢູ່ເຮືອນເຈົ້າສາວເນາະ. ເຈົ້າພໍ່ເຖົ້າເນາະ ເປັນຜູ້ແຕ່ງຜ້ານຸ່ງມາໃຫ້ລູກເຂີຍເດ້ມື້ນີ້ເນາະ. ຕ້ອງຂໍຂອບອົກຂອບໃຈເດີພໍ່ເຖົ້າແມ່ເຖົ້າທີ່ກະກຽມເຄື່ອງນຸ່ງໃຫ້ກັບລູກເຂີຍໃນມື້ນີ້ເນາະ. ເພາະວ່າລູກເຂີຍກໍບໍ່ເຄີຍມີເມຍຈັກເທື່ອ ກໍເລີຍບໍ່ຮູ້ວ່າຊິເອົາອີ່ຫຍັງແດ່ໄປເນາະ. ກໍເລີຍວ່າໄດ້ແຕ່ສົ້ງຂາເນື້ອເສື້ອຄາຄີງ ມາເຮືອນເຈົ້າສາວ ເພື່ອມາຮັບເອົາເຈົ້າສາວເມືອລ້ຽງປູ່ລ້ຽງຍ່າໄດ໋ບັດນີ້ເນາະ. ກ່ອນຊິເມືອກໍມີການຜູກແຂນສູ່ຂວັນ ກໍຄືກັບຮີດຄອງປະເພນີບ້ານເຮົາຫັ້ນແຫຼະພີ່ນ້ອງ. ຊິແຕກຕ່າງກັນຢູ່ບ່ອນວ່າເອົາເຂີຍມາສູ່ເອົາໃພ້ຫັ້ນແຫຼະ ແຕ່ທາງບ້ານເຮົານີ້ຊິບໍ່ໄດ້ເອົາເຂີຍມາເນາະ ຊິບໍ່ໄດ້ເອົາເຂີຍມາສູ່ໃພ້ ກໍມີແຕ່ເອົາໃພ້ມາ ກໍຄືໃພ້ເມືອເຮືອນເຮົາໂລດເນາະ ທາງບ້ານເຮົາ. ແຕ່ວ່າຮີດຄອງທາງບ້ານເພິ່ນເນາະ ຈະເອົາເຂີຍມາຮັບໃພ້ ຫຼັງຈາກນັ້ນກໍມີການອ່ານ ເຮັດບົດບັນທຶກ ຫຼືວ່າໃບແຕ່ງດອງ ທະບຽນສົມລົດນະພີ່ນ້ອງເນາະ. ກໍເລີຍວ່າມາ ເຮັດທະບຽນສົມລົດມື້ນີ້ ຄ່າດອງກະແພງພໍສົມຄວນເດ້ພີ່ນ້ອງ. ຄ່າດອງຂອງເຈົ້າສາວໃນມື້ນີ້ກໍຄື 40 ລ້ານ 40 ລ້ານ ຄຳ 2 ສະຫຼຶງ ແລ້ວກະງົວສອງໂຕເນາະ ມີຄວາຍບັກທຸນໜຶ່ງໂຕ. ຖືວ່າຄວາຍບັກທຸນກັບຄຳນີ້ເປັນຄ້າງເນາະພີ່ນ້ອງ ກະມີກຳນົດເວລາທີ່ຈະສົ່ງເພິ່ນເນາະ ກໍຄືເດືອນ 6 ປີໜ້າ ປີ 2027 ເນາະ ຕ້ອງໄດ້ມີຄຳ ແລະກະຄວາຍໜຶ່ງໂຕໄປມອບໃຫ້ກັບເຈົ້າໂຄດ ຫຼືວ່າພໍ່ເຖົ້າແມ່ເຖົ້າເນາະ. ທາງຝ່າຍຍິງວ່າແລ້ວກໍໄດ້ ຕ້ອງໄດ້ມີງົວຄວາຍໄປມອບ ຄັນບໍ່ມີກໍຄືຕ້ອງ ຄັນເຮົາບໍ່ມີເຮົາກໍຂໍຕໍ່ລອງໄປຕໍ່ກໍໄດ້ພີ່ນ້ອງເນາະ ບໍ່ແມ່ນວ່າຕ້ອງມີຄຳໃນມື້ນີ້ ຕ້ອງວາງໃຫ້ໄດ້ ບໍ່ໄດ້ໝາຍຄວາມວ່າແນວນັ້ນເນາະພີ່ນ້ອງ. ຖ້າຜູ້ໃດຢາກເປັນເຂີຍແຖວບ້ານໂພນຕານ ຕ້ອງມີແບບນີ້ເນາະ. ຄ່າດອງກໍຊິປະມານນີ້ເນາະ ຄ່າດອງ 40 ລ້ານ ວາງໝົດພີ່ນ້ອງ ຈະບໍ່ມີຂັດຄ້າງ. ຖືວ່າເຈົ້າບ່າວເຮົາກໍຮັບພາລະໜັກພໍສົມຄວນພີ່ນ້ອງ ຫາເງິນ 40 ລ້ານບໍ່ໄດ້ງ່າຍເນາະ ແທບລົ້ມແທບຕາຍ ເພື່ອຊິໄດ້ອັນເຈົ້າສາວມາຄອງກໍບໍ່ໄດ້ງ່າຍພີ່ນ້ອງ. ຄ່າດອງ 40 ລ້ານ ຄຳ 2 ສະຫຼຶງເນາະ ງົວອີກສອງໂຕ ຄວາຍໂຕໜຶ່ງ ລວມເປັນແລ້ວເທົ່າໃດພີ່ນ້ອງ? ລາຄາງົວຄູ່ມື້ນີ້ກໍໄຄແນ່ເນາະ ລາຄາງົວຄູ່ມື້ນີ້ມັນກໍບໍ່ແພງປານໃດເນາະ. ແລ້ວກໍຄຳນີ້ຕິ ໂຕທີ່ມັນໜັກເນາະ 2 ສະຫຼຶງກໍເທົ່າກັບ 40,000 ບາດ. ງາມໄດ໋ນີ້ ຕີນໄກ່ນີ້ ຄຳຄູນເດ້ ເນາະ. ຫຼັງຈາກເຮົາເອົາໄພ້ເມືອແລ້ວ ເຮົາກໍຊິໄດ້ເຮັດບົດບັນທຶກກັນລຽບຮ້ອຍເນາະ ເຮັດບົດບັນທຶກ ຫຼືວ່າໃບສັນຍາແຕ່ງດອງ ໃບທະບຽນສົມລົດນະພີ່ນ້ອງ. ອັນນີ້ກໍຄືມາຮອດບ້ານເຮົາແລ້ວເດ້ພີ່ນ້ອງ ເອົາໄພ້ເມືອເຮືອນແລ້ວເນາະ. ຕອນນີ້ກໍຕັ້ງຊິເອົາໄພ້ຂຶ້ນໄປສູ່ເຮືອນປູ່ ຫຼືວ່າສູ່ເຮືອນຜົວໄດ້ພີ່ນ້ອງເນາະ. ການແຫ່ເຂີຍຂອງບ້ານເຮົາ ແຫ່ໄພ້ບ້ານເຮົາກໍຊິເປັນທຳນອງນີ້ເນາະ. ສ່ວນໄພ້ນີ້ກໍຊິພາຍຕິບເຂົ້າ ແລ້ວກໍຕຸກນ້ຳເນາະ ມືຖືດອກໄມ້ ເພື່ອຂຶ້ນສູ່ເຮືອນປູ່ ແລ້ວກໍພ້ອມດ້ວຍເຄື່ອງສົມມາຕ່າງໆເນາະ ບໍ່ວ່າຈະເປັນເສື່ອ ໝອນ ສິ້ນ ຜ້າໜາແພ. ຜູ້ບ່າວເຮົາກໍຫຼໍ່ໆ ພີ່ນ້ອງເອີຍ. ຜູ້ບ່າວ ອີຫຍັງເຂົາເອີ້ນວ່າຊົງຫຍັງ ຊົງຊ່າງຫວາ ຜູ້ບ່າວຊົງຊ່າງ. ເຈົ້າສາວເຮົາກໍເປັນຜູ້ຈົບຜູ້ງາມເດ້ພີ່ນ້ອງ. ກໍຢ່າລືມເດີພີ່ນ້ອງເດີ ເບິ່ງແລ້ວກໍຢ່າລືມຝາກກົດໄລ້ກົດແຊ ຫຼືວ່າບ້ານຊຸເຈົ້າຄືບໍ່ແບບຊີ້ເນາະ ການແຕ່ງງານ ຫຼືວ່າເອົາເມືອເຮືອນລູກເຮືອນຜົວຫັ້ນນະ ຄືບ້ານເຮົາບໍ່ຊີ້ເນາະ. ຫຼັງຈາກນັ້ນເນາະ ເຮົາກໍຊິມີການນັ່ງປະນົມມືຂຶ້ນ ເພື່ອໃຫ້ແມ່ຍ່າ ຫຼືວ່າປ້າເນາະ ທາງນີ້ເນາະ ບ້ານເຮົາຈະໃຊ້ປ້າຂຶ້ນເປັນຜູ້ຫົດຕີນ ລ້າງສິ່ງບໍ່ດີຂຶ້ນສູ່ເຮືອນປູ່ເຮືອນຍ່າ ຫຼືວ່າຂຶ້ນເຮືອນຜົວວ່າຊີ້ເນາະ. ກໍລ້າງເອົາແຕ່ສິ່ງບໍ່ດີອອກ ເອົາແຕ່ສິ່ງຈົບໆ ງາມໆ ຄ້ຳໆ ຄູນໆ ຄູນຮັ່ງຄູນມີຂຶ້ນມາ ເຂົ້າມາໃນເຮືອນເຮົານີ້ ຫຼັງນີ້ເນາະ ກໍຖືວ່າເປັນມື້ສັນວັນດີ ມື້ຄ້ຳມື້ຄູນຫັ້ນແຫຼະເນາະ ພີ່ນ້ອງເນາະ. ກໍເປັນມື້ໄພ້ມາເຮືອນ ເປັນມື້ສັນວັນດີ ພີ່ນ້ອງເພິ່ນກໍມາສົ່ງຫຼາຍໆເດ້ພີ່ນ້ອງເອີຍ ເຕັມລົດຮຸນໄດໜຶ່ງເນາະ. ການຈາກເມືອເຮືອນລູກເຮືອນຜົວນີ້ກໍສຸດຍາກຂອງພໍ່ຂອງແມ່ເດ້ພີ່ນ້ອງເອີຍ. ຜູ້ທີ່ເປັນພໍ່ເປັນແມ່ເນາະ ສຸດຫ່ວງສຸດໃຍ ແລະກໍຜູ້ທີ່ເປັນລູກກໍສຸດຫ່ວງສຸດໃຍຜູ້ເປັນແມ່ອີກໄດ໋ເນາະ. ພໍ່ແມ່ກໍຕ້ອງໄດ້ມາສົ່ງລູກອີກໄດ໋ ຄັນບໍ່ໄປສົ່ງກໍບໍ່ໄດ້ເດ້ພີ່ນ້ອງເອີຍເນາະ. ໂອ້ ອັນບ່າວສາວ ໜຸ່ມສາວບ້ານໂພນຕານ ມີແຕ່ຜູ້ຈົບໆ ງາມໆ ເນາະພີ່ນ້ອງເນາະ. ຖ້າຜູ້ໃດຢາກສົນໃຈຢາກໄດ້ເນາະ ກໍມາຈັບຈອງໄດ້ ຄ່າດອງບໍ່ແພງພີ່ນ້ອງ 40 ລ້ານກວ່າໆ ເນາະ ສຳລັບເງິນສົດ. ສຳລັບວັດຖຸອີກກໍມີອີກໄດ໋ ມີງົວຕາຍງົວເປັນອີກໄດ໋ພີ່ນ້ອງເອີຍ. ຜູ້ສາວບ້ານໂພນຕານນີ້ ຂຶ້ນມາອັນສູ່ ມາສູ່ເຮືອນລູກເຮືອນຜົວຫັ້ນແຫຼະພີ່ນ້ອງ ມາເຮືອນຜົວ ຢູ່ທີ່ບ້ານບຶງສ້າງສອງ ກໍຄືບ້ານປ້າໃຫຍ່ ບ້ານບ່າວບ້ານນ້ອຍ. ໂອ້ ທັງວົງທັງແກ້ວດອງສອງຊັ້ນ ກະງາມ ໂພນຕານທີ່ເຮົາເນາະ ຄົນທີ່ມາຮ່ວມຄວາມຍິນດີ ມາຮ່ວມຍິນດີກັບງານມົງຄົນໃນຄັ້ງນີ້ ກໍຖືວ່າຫຼາຍພໍສົມຄວນ. ຂອບໃຈສຳລັບນ້ຳດື່ມເດີ ນ້ອງຊາຍເຮົາມອບນ້ຳດື່ມໃຫ້ ຢ້ານອ້າຍຫິວ ອ້າຍມາແຕ່ບ້ານໄກ ມາແຕ່ບ້ານໂພນຕານ. ເຈົ້າບ່າວເຈົ້າສາວກາບລົງສາມເທື່ອ. ະຫຼອງເພື່ອຄວາມເປັນສິລິມົງຄົນໃຫ້ກັບຄູ່ບ່າວສາວ ມີການເຮັດວຽກເຮັດການ ຈາກນັ້ນເຮົາຊິມາເຂົ້າສູ່ພິທີສູ່ຂວັນບ່າວສາວ ໃນງານນີ້ ກໍຖືວ່າເປັນງານສຸດທ້າຍຂອງບ້ານບ່າວບ້ານນອກເນາະ ເປັນງານສຸດທ້າຍຂອງປີ 2026 ບ້ານບ່າວບ້ານນອກກໍມີຄູ່ນີ້ເປັນຄູ່ສຸດທ້າຍ ແລະກໍຄ່າດອງກໍແພງທີ່ສຸດເນາະ. ສຳລັບງານຕ່າງໆ ຫຼືວ່າງານອື່ນໆ ກໍຍັງມີຢູ່ພີ່ນ້ອງເນາະ ທີ່ເຂດເມືອງຊົນເຮົານະ ບໍ່ວ່າຈະເປັນງານບຸນບໍ່ ງານຕ່າງໆເນາະ ກໍຢ່າລືມພີ່ນ້ອງ ຖ້າຜູ້ໃດມັກໃນຄລິບຂອງບ່າວບ້ານນອກເຮັດເນາະ ກໍຢ່າລືມຝາກກົດໄລກົດແຊ ແລ້ວກໍກົດຕິດຕາມໄວ້ ເພື່ອຊິບໍ່ພາດຄລິບຕໍ່ໆໄປ. ໃນການເຄື່ອນໄຫວຂອງບ່າວບ້ານນອກກໍຊິມີສຳລັບງານລ້ຽງ ງານສັງສັນ ວິຖີຊີວິດ ເຂົ້າປ່າຫາເຫັດບໍ່ ວ່າຊີ້ເນາະ. ສຳລັບຄລິບຂອງບ່າວບ້ານນອກຈະເຮັດແບບນີ້ເນາະ ຈະບໍ່ໄດ້ເນັ້ນວ່າ ຈະໄປສາຍນີ້ສາຍນີ້ເນາະ ມັນຈະເປັນຄລິບທົ່ວໆໄປທີ່ເຮົາເຮັດໄດ້ ສາມາດໄປໄດ້ ວ່າຊີ້ນະ ບໍ່ໃກ້ບໍ່ໄກ ແລ້ວກໍສາມາດໄປໄດ້ເນາະ. ເພາະວ່າຊ່ວງນີ້ກໍຊ່ວງນ້ຳມັນລົດແພງພີ່ນ້ອງ ແພງແລ້ວຍັງບໍ່ດີ ຍັງບໍ່ຄັກເດ້ພີ່ນ້ອງ ຍັງຫາຍາກຢູ່ໃດ໋ ສຳລັບນ້ຳມັນລົດເນາະ ແລ້ວກໍລາຄາກໍແພງ ຕາມປ້ຳຕ່າງໆ ອາດຈະມີຂາຍ ແລ້ວກໍບໍ່ມີຂາຍບາງມື້ ໄດ້ເຮັດໃຫ້ການໄປມາຫາສູ່ຂອງພວກເຮົານີ້ກໍຫຍຸ້ງຍາກ ພົບຄວາມຫຍຸ້ງຍາກໃນການເດີນທາງໄປມາຫາສູ່ ຫຼືວ່າໄປມາຫາແວ່ ບ້ານພີ່ເມືອງນ້ອງ ເປັນບ້ານໄກ ກໍຊິຫຍຸ້ງຍາກ ພົບຄວາມຫຍຸ້ງຍາກໃນການເດີນທາງ ເພາະວ່າມັນ ວ່າໄລຍະທາງຄູ່ມື້ນີ້ເນາະ ເສັ້ນທາງທີ່ວ່າມັນເປັນຊ່ວງຍາມຝົນ ແລ້ວມັນກໍຊິບໍ່ຢາກດີປານໃດ ໃນການເດີນທາງກໍຊິຊັກຊ້າ ເສຍເວລາເນາະ. ບາງຄົນກໍ ໂອ້ຍ ຈະແມ່ນວ່າເວົ້າ ບ້ານເຮົາກໍມີບາງບ່ອນເນາະທີ່ເສັ້ນທາງມັນຍັງບໍ່ດີ ບາງບ່ອນກໍດີເບິດແລ້ວ. ສຳລັບການເຮັດຄລິບຂອງບ່າວບ້ານນອກເນາະ ບາງຄົນກໍຖາມວ່າ ໂອ້ຍ ອ້າຍຜ່ານການສ້າງລາຍໄດ້ແລ້ວບໍ່ ວ່າຊີ້ນະ. ຫຼາຍຄົນກໍຖາມເຂົ້າມາ ເຫັນອ້າຍລົງຄລິບ ເຫັນອ້າຍລົງຄລິບຕະຫຼອດ ຕະຫຼອດພີ່ນ້ອງ. ບາງຄົນກໍຖາມເນາະ ບາງຄົນກໍເຂົ້າໃຈໃນການເຮັດຄລິບວ່າຊີ້ນະ. ອັນບ່າວບ້ານນອກນີ້ຍັງບໍ່ທັນໄດ້ຜ່ານການສ້າງລາຍໄດ້ເດີພີ່ນ້ອງເດີ ແຕ່ເປັນຫຍັງບ່າວບ້ານນອກຈັ່ງເຮັດ ເພາະວ່າບ່າວບ້ານນອກມັກໃນສິ່ງແບບນີ້ນະ. ຫຼາຍຄົນກໍເວົ້າວ່າ ຄືຊິບໍ່ໄດ້ມີວຽກມີງານຫຍັງເນາະ ບໍ່ໄດ້ໄປວຽກໄປການບໍ່ ວ່າຊິໄປເຮັດລະເຮັດງານຢູ່ຕ່າງປະເທດ ຢູ່ໃສ ຢູ່ຕາມບ້ານຕາມເມືອງ ກໍໄປຄືກັນພີ່ນ້ອງ ບາງຊ່ວງເນາະ. ບາງຊ່ວງທີ່ເຮົາໄປຖ່າຍຄລິບ ອາດຈະເປັນວັນເສົາວັນທິດ ຫຼືເປັນຕອນແລງຕອນຄ່ຳວ່າຊີ້. ສຳລັບວຽກການງານຊ່າງເຮົາກໍບໍ່ໄດ້ປະບໍ່ໄດ້ລະພີ່ນ້ອງ ກໍຍັງເຮັດຄືເກົ່າ. ແຕ່ວ່າການຖ່າຍຄລິບຂອງເຮົານີ້ ເປັນຫຍັງເຮົາຈັ່ງມີຄລິບລົງຄູ່ມື້ຄູ່ມື້ເນາະ. ບາງຄັ້ງເຮົາກໍຖ່າຍເກັບໂຮມມ້ຽນວ່າຊີ້ຫັ້ນນະ. ຢາກເວົ້າໃຫ້ບັນດາພີ່ນ້ອງເຮົາຮັບຊາບກັນວ່າ ບໍ່ໄດ້ໄປເຮັດວຽກເຮັດງານບໍ່ວ່າຊີ້ ບາງຄົນເນາະ ເຂົາກໍຖາມ. ຜູ້ສາວບ້ານໂພນຕານ ມີແຕ່ຜູ້ຈົບໆງາມໆເດ້ພີ່ນ້ອງເນາະ. ຈັ່ງໃດກະຝາກເດີພີ່ນ້ອງເດີ ຄັນບໍ່ທ່ວງບໍ່ທັນ ຫຼືວ່າບໍ່ພໍອັນໃດ ກະຕ້ອງຂໍໂທດຂໍອະໄພນຳອັນພີ່ນ້ອງຫຼາຍໆ ເພາະວ່າຄົນເຮົາກະ ມັນກະຫຼາຍແດ່ເນາະ ຂອງກິນເຮົາກະມີໜ້ອຍ. ເວົ້າແລ້ວກະຄືເພິ່ນເວົ້າຫັ້ນແຫຼະພີ່ນ້ອງ ຄືຜູ້ເຖົ້າເພິ່ນວ່າ ສູບໜ້ອຍລົມບໍ່ແຮງເນາະ. ສຸດທີ່ຢາກໃຫ້ພີ່ນ້ອງເຮົາໄດ້ຢູ່ໄດ້ກິນທຸກຜູ້ທຸກຄົນຫັ້ນແຫຼະພີ່ນ້ອງ. ລາງເທື່ອ ບາງຄັ້ງບາງຄາວມັນອາດຈະບໍ່ທ່ວງບໍ່ທັນວ່າຊີ້ນະ ການບໍລິການຂອງເຮົາ ການເສີບອາຫານຂອງເຮົາ ມັນຊິຊັກຊ້າເນາະ ຂອງກິນອາດຈະບໍ່ແຊບ ແລ້ວກໍອາດຈະບໍ່ຖືກປາກບາງຄົນເນາະ. ເພາະວ່າອາຫານເມນູຂອງເຮົາມື້ນີ້ກໍມີລາບຕົ້ມເນາະ ມີລາບຕົ້ມ ກໍບາງບ້ານເຂົາຊິເອີ້ນວ່າແກງຫັ້ນແຫຼະພີ່ນ້ອງເນາະ. ຄັນບໍ່ຖືກປາກວ່າຊີ້ ຄັນບໍ່ແຊບຈັ່ງໃດກໍຂໍໂທດຂໍອະໄພເນາະ ເພາະວ່າບ້ານເຮົາກໍເປັນບ້ານນອກພີ່ນ້ອງ ກະກິນແບບນີ້ແຫຼະພີ່ນ້ອງເນາະ. ການກິນການຢູ່ຂອງເຮົາກໍຊິມີປະມານນີ້ເນາະ. ຈັ່ງໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆທີ່ຕິຊົມ ຫຼືວ່າບໍ່ຕິຊົມ ຍ້ອງຍໍກັນ ກໍຂໍຂອບອົກຂອບໃຈເນາະ ຜູ້ທີ່ຍ້ອງຊົມວ່າຂອງອາຫານແຊບມື້ນີ້ເນາະ. ຈາກການຕິດຕາມ ຫຼືວ່າການທັກໄຖ່ຖາມຄວາມສຸກຄວາມທຸກວ່າຊີ້ນະ ແຊບບໍ່ ນົວບໍ່. ບາງຄົນເຂົາກໍຕອບວ່າແຊບເນາະ ບາງຄົນເຂົາກໍຊິບໍ່ມັກໃນລົດຊາດນີ້ເນາະ. ຈັ່ງໃດກໍຢ່າພີ່ນ້ອງ ກິນໄປນຳກັນເນາະ ແຊບຫຼືບໍ່ແຊບເຮົາກໍກິນໄປນຳກັນ. ງານບ້ານເຮົາ ມ່ວນຫຼືບໍ່ມ່ວນ ເຮົາກະອົດທົນໄປນຳກັນເດີພີ່ນ້ອງເດີ ມັກຫຼືບໍ່ມັກກະໄດ້. ຄັນເວົ້າເລື່ອງ ຜູ້ບ່າວແຖວນີ້ເຂົາເຈົ້າຢາກເຂົ້າກ້ອງວ່າ ບາງຄົນກໍເອີ້ນມາໃສ່ວ່າ ມາຖ່າຍທາງພີ້ແດ່ເດີ ທາງນີ້ກໍຢາກເຂົ້າກ້ອງວ່າຊັ້ນເນາະ. ແຕ່ນ້ອງນຸ່ງເຮົາກໍໄດ້ເຂົ້າໝົດຄູ່ຄົນ ຜູ້ໃດທີ່ມາຮ່ວມໃນງານນີ້ຖືວ່າບໍ່ພາດ ຕ້ອງໄດ້ເປັນເຈົ້າຂອງຢູ່ໃນນີ້. ຢູ່ດີມີແຮງສູ່ຜູ້ສູ່ຄົນ ບາຍບາຍ.